เอาอีกแล้วครับคุณผู้ชม ล่าสุดวันนี้มีข่าวที่ทำให้ชาวลาวต้องเดือดกันทั้งประเทศอีกแล้ว ภาพที่เห็นอยู่ตรงนี้บ่แม่นหนัง บ่แม่นละคร แต่มันคือชีวิตจริงของบ่าวจำปาสักคนหนึ่ง วันที่ 26 สิงหา 2026 ที่ตลาดบางใหญ่ จังหวัดนนทบุรี ประเทศไทย บ่าวลาวจากจำปาสักคนหนึ่งเข้ามาทำงานหาเงินส่งให้ครอบครัวอยู่บ้าน เขาบอกว่าถูกนายจ้างด่าขู่ทุกมื้อทุกวันจนทนบ่ไหว เลยขอตัดสินใจขอลาออกตามกฎหมาย คนเฮาเมื่อเฮ็ดงานบ่ไหว เฮาก็ต้องได้ลาออกแม่นบ่พี่น้อง แต่สิ่งที่เขาได้รับตอบแทนคืออะไร บ่แม่นเงินเดือน บ่แม่นใบลาออก แต่เป็นการถูกรุมตี ເວົ້າແລ້ວກໍເປັນສິດຂອງແຮງງານເດ້ພີ່ນ້ອງ ຖ້າຫາກວ່າເຂົາເຈົ້າຢູ່ນຳບໍ່ໄຫວ ເຂົາເຈົ້າບໍ່ສາມາດຢູ່ໃນຈຸດໆນັ້ນໄດ້ ເຂົາເຈົ້າກໍມີຄວາມສາມາດລາອອກໄດ້ເນາະ ເພາະວ່າເຂົາເຈົ້າບໍ່ສາມາດຊິຢູ່ເຮັດງານຢູ່ໃນຫັ້ນໄດ້ ເພາະວ່າຖືກກົດດັນບໍ່ ຫຼືວ່າງານໜັກເກີນໄປບໍ່ ຫຼືວ່າຖືກເອົາປຽບບໍ່ ອີ່ຫຍັງແບບນີ້ຫັ້ນນະ. ເພາະວ່າຕາມກົດໝາຍຂອງແຮງງານນະ ເພິ່ນກໍຄວບຄຸມແຮງງານຢູ່ແລ້ວຫັ້ນນະພີ່ນ້ອງ ເພິ່ນບໍ່ໄດ້ແບບວ່າຜູກມັດວ່າ ເຈົ້າຕ້ອງຢູ່ນຳເຖົ້າແກ່ນີ້ ເຖິງຊິຖືກດ່າ ຖືກທຳຮ້າຍ ຫຼືວ່າແນວໃດກໍຕາມ ເຈົ້າຕ້ອງຢູ່ຫັ້ນນະ. ທາງກົດໝາຍໄທເພິ່ນກໍບໍ່ໄດ້ຜູກມັດແບບນັ້ນເນາະພີ່ນ້ອງ. ເຮົາກໍຕ້ອງຟັງຄວາມສອງຝ່າຍເນາະ ເຮົາກໍບໍ່ໄດ້ປັກໃຈວ່າໜຸ່ມລາວນີ້ເປັນຄົນຖືກກະທຳ ຫຼືວ່າທາງນາຍຈ້າງເປັນຄົນແບບທຳຮ້າຍໜຸ່ມລາວຫັ້ນນະພີ່ນ້ອງ. ເຮົາກໍຍັງບໍ່ທັນໄດ້ປັກໃຈເຊື່ອວ່າໃຜເປັນຄົນຜິດຄົນຖືກຫັ້ນນະພີ່ນ້ອງ. ແຕ່ທີ່ແນ່ໆ ຕາມໂຊຊຽວທີ່ເຂົາເຈົ້າແຊລົງຫັ້ນນະ ກໍຄືທາງໜຸ່ມລາວນີ້ຫະ ຖືກກະທຳເນາະ ຖືກຝັ່ງນາຍຈ້າງນະລຸມທຳຮ້າຍເນາະພີ່ນ້ອງ ໃຊ້ຄຳວ່າ 4 ຕໍ່ 1 ຫັ້ນນະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ສະບາຍດີຕອນ 4 ໂມງກວ່າໆເນາະ. ສາວຫຼ້າກໍບໍ່ໄດ້ໄປໃສ ມື້ນີ້ກໍຢູ່ເຮືອນເນາະພີ່ນ້ອງ. ທີແລກວ່າຊິໄປນານຳພໍ່ແພັດຕີ້ ກໍເລີຍບໍ່ໄດ້ໄປ ຄົນນ້ອຍກໍຫຼັບເນາະ ກໍເລີຍໃຫ້ເພິ່ນໄປຄົນດຽວເນາະພີ່ນ້ອງ. ຕອນນີ້ກໍເພິ່ນກໍໄປຫາຫຼິ້ນແລ້ວ ຫຼັງຈາກຕື່ນນອນກໍໄປຫຼິ້ນນຳນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະມີເລື່ອງລາວມານຳສະເໜີເນາະ ກ່ຽວກັບໄທລາວນີ້ແຫຼະພີ່ນ້ອງ. ທຸກມື້ນີ້ກໍບອກເລີຍກ່ຽວກັບໄທລາວນີ້ກະມີປະເດັນກັນຂຶ້ນມາຢູ່ຕະຫຼອດເນາະ ມີທັງເລື່ອງດີ ແລ້ວກະມີທັງເລື່ອງດຣາມາເນາະພີ່ນ້ອງ. ກະຄືວ່າຫັ້ນແຫຼະ ຄຳວ່າລີ້ນກັບຟັນເນາະ ຄຳວ່າພີ່ກັບນ້ອງ ກໍຕ້ອງມີແຫຼະເລື່ອງທະເລາະເບາະແວ້ງກັນຫັ້ນນະ. ບັດສຸດທ້າຍແລ້ວເຮົາກໍປັບຄວາມເຂົ້າໃຈຫາກັນ ບັດສຸດທ້າຍແລ້ວເຮົາກໍຊ່ວຍເຫຼືອເກື້ອກູນເຊິ່ງກັນແລະກັນຄືເກົ່າເນາະພີ່ນ້ອງ. ໃຊ້ຄຳວ່າຂະໜາດຄົນພໍ່ແມ່ດຽວກັນນະ ກໍຍັງທະເລາະກັນເລີຍເນາະ. ນັບພາສາອີ່ຫຍັງ ໄທກັບລາວເປັນບ້ານພີ່ເມືອງນ້ອງ ເປັນບ້ານໃກ້ເຮືອນຄຽງຫັ້ນນະ ກໍຕ້ອງມີແຫຼະຄົນທີ່ແບບວ່າບໍ່ຫວັງດີຕໍ່ກັນ ກໍຕ້ອງມີແຫຼະຄົນທີ່ແບບບໍ່ມັກກັນຫັ້ນນະພີ່ນ້ອງ ກໍເປັນເລື່ອງທຳມະດາເນາະພີ່ນ້ອງເນາະ. ຢ່າງເຊັ່ນຄລິບນີ້ແຫຼະ ສາວຫຼ້າກໍຊິມານຳສະເໜີໃຫ້ພີ່ນ້ອງເບິ່ງເນາະ ກ່ຽວກັບໄທລາວນີ້ແຫຼະພີ່ນ້ອງ. ສາວຫຼ້າກໍເຫັນຄລິບເນາະ ບອກເລີຍວ່າຕອນນີ້ກໍກຳລັງເປັນກະແສເນາະ ກ່ຽວກັບຄລິບນີ້ຫັ້ນນະ ບໍ່ວ່າຊິເປັນຝັ່ງລາວຝັ່ງໄທກໍພາກັນແຊວ່ອນເນັດຢູ່ພີ່ນ້ອງ. ໂຊຊຽວທຸກມື້ນີ້ກໍໄປໄວເນາະພີ່ນ້ອງ ບໍ່ວ່າຈະເກີດເລື່ອງຫຍັງຫັ້ນນະ ແບບວ່າ ແບບໄປໄວແຮງຫັ້ນນະ ທົ່ວເຖິງຫັ້ນນະ ພີ່ນ້ອງຊາວໄທຊາວລາວກະຮູ້ທົ່ວກັນຫັ້ນນະພີ່ນ້ອງ. ບໍ່ວ່າຊິເກີດເລື່ອງຢູ່ຝັ່ງລາວກະ ຝັ່ງໄທກະຮູ້ເລື່ອງ ບໍ່ວ່າຊິເກີດເລື່ອງຢູ່ຝັ່ງໄທຝັ່ງລາວກະຮູ້ເລື່ອງຫັ້ນນະ. ບອກເລີຍວ່າໂລກໂຊຊຽວທຸກມື້ນີ້ເປັນແບບ ເປັນສິ່ງທີ່ສຳຄັນຫັ້ນນະ ເຮັດໃຫ້ທຸກສິ່ງທຸກຢ່າງແບບວ່າກະຈາຍຂ່າວໄປໄດ້ໄວເນາະພີ່ນ້ອງ. ຢ່າງເຊັ່ນຄລິບນີ້ແຫຼະພີ່ນ້ອງ ມີໜຸ່ມລາວຄົນໜຶ່ງ ໜຸ່ມຈຳປາສັກ ເພິ່ນກໍໄປເຮັດງານຢູ່ປະເທດໄທເນາະ. ກະບໍ່ຮູ້ຄືກັນວ່າຢູ່ໃນສະຖານະການນັ້ນນະ ເຂົາເຈົ້າມີບັນຫາຫຍັງບໍ່ກັບນາຍຈ້າງຫັ້ນນະ. ເຮົາກໍຕ້ອງຟັງຄວາມສອງຝ່າຍເນາະ ເຮົາກໍບໍ່ໄດ້ປັກໃຈວ່າໜຸ່ມລາວນີ້ເປັນຄົນຖືກກະທຳ ຫຼືວ່າທາງນາຍຈ້າງເປັນຄົນແບບທຳຮ້າຍໜຸ່ມລາວຫັ້ນນະພີ່ນ້ອງ. ເຮົາກໍຍັງບໍ່ທັນໄດ້ປັກໃຈເຊື່ອວ່າໃຜເປັນຄົນຜິດຄົນຖືກຫັ້ນນະພີ່ນ້ອງ. ແຕ່ທີ່ແນ່ໆ ຕາມໂຊຊຽວທີ່ເຂົາເຈົ້າແຊລົງຫັ້ນນະ ກໍຄືທາງໜຸ່ມລາວນີ້ຫະ ຖືກກະທຳເນາະ ຖືກຝັ່ງນາຍຈ້າງນະລຸມທຳຮ້າຍເນາະພີ່ນ້ອງ ໃຊ້ຄຳວ່າ 4 ຕໍ່ 1 ຫັ້ນນະພີ່ນ້ອງ. ກໍເຖິງວ່າເປັນສິ່ງທີ່ບໍ່ສົມຄວນເນາະພີ່ນ້ອງ. ເຖິງຊິຜິດຊິຖືກຈັ່ງໃດ ເຮົາກໍຕ້ອງຄ່ອຍເວົ້າຄ່ອຍຈາກັນຫັ້ນນະ. ບອກເລີຍວ່າສາວຫຼ້າກໍເປັນອີກຄົນໜຶ່ງທີ່ບໍ່ສະໜັບສະໜູນຄວາມຮຸນແຮງຫັ້ນນະພີ່ນ້ອງ. ມີອີ່ຫຍັງເຮົາກໍຕ້ອງເວົ້າກັນດ້ວຍເຫດດ້ວຍຜົນເນາະ ດີກວ່າເຮົາຊິມາລົງໄມ້ລົງມືແບບນີ້ຫັ້ນນະພີ່ນ້ອງ. ການທີ່ເຮົາຊິເຮັດອີ່ຫຍັງກໍຕາມ ໃນສັງຄົມທຸກມື້ນີ້ຕ້ອງຄອຍລະມັດລະວັງເດ້ ເພາະ າະວ່າສື່ໂຊຊຽວທຸກມື້ນີ້ໄປໄວຊະເຫຼືອເກີນເນາະ. ແຮ່ງເຈົ້າເຮັດສິ່ງທີ່ບໍ່ຖືກບໍ່ຄວນນະ ບອກເລີຍວ່າແຮ່ງໄປໄວຫັ້ນນະພີ່ນ້ອງ. ກ່ຽວກັບເຫດການນີ້ກໍມີຄົນຖ່າຍຄລິບໄວ້ເນາະພີ່ນ້ອງ, ສາວຫຼ້າກໍເຫັນຄລິບແລ້ວແຫຼະ ກ່ຽວກັບເຫດການທີ່ເກີດຂຶ້ນ ກ່ຽວກັບທາງນາຍຈ້າງເພິ່ນກໍມາລຸມທຳຮ້າຍໜຸ່ມລາວຫັ້ນນະ. ກ່ຽວກັບເຫດການທີ່ເກີດຂຶ້ນ ເຮົາກໍຍັງບໍ່ຮູ້ສິ່ງທີ່ເປັນຊະນວນເຫດ ເປັນຕົ້ນເຫດວ່າມັນເກີດຂຶ້ນຈາກຫຍັງເນາະພີ່ນ້ອງເນາະ. ທາງໂຊຊຽວເພິ່ນກໍໄດ້ເອົາມາແບບນຳສະເໜີເນາະພີ່ນ້ອງ, ສາວຫຼ້າກໍໄປເຫັນຄລິບຂອງອ້າຍຕົ້ນ ເພິ່ນກໍເວົ້າມີເຫດມີຜົນເດ້ພີ່ນ້ອງ, ສາວຫຼ້າກໍເລີຍຢາກນຳສະເໜີໃນສິ່ງທີ່ເພິ່ນເວົ້າອອກມານະ. ກ່ຽວກັບການເຮັດຄວາມຮຸນແຮງຫັ້ນນະພີ່ນ້ອງ, ມັນເປັນແບບຢ່າງທີ່ບໍ່ດີຕໍ່ສັງຄົມເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າຕ້ອງຂໍອະນຸຍາດທາງອ້າຍຕົ້ນເດີ ຂໍອະນຸຍາດເອົາຄລິບນີ້ມານຳສະເໜີຕໍ່ເນາະພີ່ນ້ອງ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເນາະ. ຂ່າວນີ້ກຳລັງເປັນກະແສໂດ່ງດັງຢູ່ໃນໂລກໂຊຊຽວທັງຝັ່ງໄທ ແລະ ຝັ່ງລາວ ເພາະວ່າມີໜຸ່ມຈຳປາສັກຄົນໜຶ່ງເຂົ້າມາທຳງານໃນປະເທດໄທ ຢູ່ທີ່ຈັງຫວັດນົນທະບູລີ ເຂດບາງໃຫຍ່ ຕະຫຼາດບາງໃຫຍ່ ຖືກນາຍຈ້າງນີ້ຕໍ່ວ່າດ້ວຍຖ້ອຍຄຳບໍ່ສຸພາບ ດ້ວຍຖ້ອຍຄຳທີ່ຮຸນແຮງ. ນ້ອງຊາຍເພິ່ນກໍບໍ່ພໍໃຈເນາະ, ນ້ອງຊາຍເພິ່ນກໍຄືແບບວ່າຄືມາດ່າມາດຸກັນແບບນີ້ທຸກມື້. ນ້ອງຊາຍເພິ່ນກໍຂໍລາອອກ ຂໍລາອອກຈາກຮ້ານນັ້ນ ລາອອກຈາກເຖົ້າແກ່. ຄືນ້ອງຊາຍເພິ່ນເປັນຄົນທີ່ມີມາລະຍາດດີນະທຸກຄົນ, ຢາກອອກກໍລາອອກເນາະ, ແຕ່ວ່າເຖົ້າແກ່ບໍ່ພໍໃຈບາດນີ້ ເຖົ້າແກ່ບໍ່ພໍໃຈກໍເລີຍລຸມທຳຮ້າຍຮ່າງກາຍຂອງນ້ອງ. ບໍ່ແມ່ນລຸມຜູ້ດຽວໃດ໋, ລູກນ້ອງຢູ່ໃນຮ້ານກໍລຸມພ້ອມ. ເລື່ອງນີ້ເປັນເລື່ອງຈິງເທັດປານໃດເນາະ, ກໍໃຫ້ທັງສອງຝັ່ງ ສອງກ້ຳສອງຝ່າຍນະອອກມາຊີ້ແຈງ, ເພາະວ່າເຮົາເຫັນແຕ່ໃນຄລິບ ຕົ້ນປາຍສາເຫດເຮົາຍັງບໍ່ຮູ້. ແຕ່ວ່າສິ່ງທີ່ຂ້ອຍຕັດສິນໃຈໄດ້ເລີຍກໍຄື ເປັນຫຍັງຄືບໍ່ເວົ້າກັນດີໆເນາະ? ເຖົ້າແກ່ກໍລົງໄມ້ລົງມືໃສ່ຄວາມຮຸນແຮງນີ້ມັນບໍ່ຖືກ. ຖ້າວ່າລູກນ້ອງຜິດ ລູກນ້ອງລັກເງິນລັກຄຳ ກໍໃຫ້ແຈ້ງຕຳຫຼວດເນາະ, ໃຫ້ກົດໝາຍດຳເນີນຄະດີຕາມກົດໝາຍ, ເພາະວ່າບ້ານເມືອງກໍມີຄືມີແປ, ທຳຮ້າຍຮ່າງກາຍເຂົາແບບນີ້ມັນກໍບໍ່ແຟເນາະ, ເພາະວ່າເຈົ້າສີ່ຄົນຕໍ່ເຂົາຜູ້ດຽວ. ເຫັນວ່າເຂົາມາຕ່າງຖິ່ນຕ່າງແດນ ເຂົາກໍຢູ່ພາຍໃຕ້ກົດໝາຍປະເທດໄທອັນດຽວກັນ ບໍ່ແມ່ນບໍເນາະ? ຖ້າວ່າຢູ່ຮ້ານນັ້ນດີ ຫຼືວ່າເຈົ້າດີ ເຖົ້າແກ່ດີເນາະ, ບໍ່ມີໃຜຢາກລາອອກດອກ. ເຂົາກໍລາອອກດີໆ, ເຂົາບໍ່ໄດ້ລັກອອກ, ເຂົາບໍ່ໄດ້ຂະໂມຍຂອງ, ເຂົາບໍ່ໄດ້ລັກເຄື່ອງລັກຂອງເຈົ້າໄປ, ເຂົາກໍລາອອກ, ເຂົາໃຊ້ມາລະຍາດທີ່ດີລາອອກ, ແຕ່ເຈົ້າກັບບໍ່ພໍໃຈ ໄປລຸມທຳຮ້າຍຮ່າງກາຍເຂົາ. ເລື່ອງນີ້ຂ້ອຍບອກວ່າມັນບໍ່ຈົບງ່າຍໆເນາະ, ເພາະວ່າທາງສື່ໂຊຊຽວຝັ່ງລາວນີ້ກໍເອົາລົງຂ່າວກັນເຍອະແຍະມາກມາຍ. ຂ້ອຍເຊື່ອວ່າທາງເຈົ້າໜ້າທີ່ຕຳຫຼວດ ຫຼືວ່າໜ່ວຍງານທີ່ກ່ຽວຂ້ອງຂອງປະເທດໄທ ເພິ່ນບໍ່ປ່ອຍຜ່ານແນ່ນອນເລື່ອງນີ້. ຄວາມຈິງຈັ່ງໃດ ເຮົາອາດຈະຮູ້ພາຍໃນວັນສອງວັນນີ້, ເພາະວ່າຄືປະເທດໄທນີ້ເພິ່ນບໍ່ໄດ້ປົກປ້ອງຄົນຜິດທຸກຄົນ, ຜິດກໍຄືຜິດ, ຖືກກໍຄືຖືກ. ບໍ່ວ່າຄົນປະເທດໃດເຂົ້າມາຢູ່ໃນປະເທດໄທ ກົດໝາຍອັນດຽວກັນນະ, ກົດໝາຍອັນດຽວກັນ. ຄືຂ້ອຍນີ້ເນາະ ຖ້າເຖົ້າແກ່ດີ ຂ້ອຍຢູ່ນີ້ 11 ປີເດ້ທຸກຄົນ, ຮ້ານຂາຍໝູຂ້ອຍຢູ່ນີ້ 11 ປີແລ້ວ, ເພາະວ່າຂ້ອຍພໍໃຈເຖົ້າແກ່, ຂ້ອຍພໍໃຈເງິນເດືອນ, ຂ້ອຍພໍໃຈທຳງານ, ຂ້ອຍຢູ່ຫຼາຍປີ. ອັນນັ້ນນ້ອງລາວກໍເຮັດຖືກແລ້ວ, ນ້ອງລາວບໍ່ພໍໃຈ ນ້ອງລາວກໍລາອອກ, ມັນກໍບໍ່ໄດ້ຜິດຫຍັງເດ້, ລາອອກກໍຫາຄົນໃໝ່. ຖ້າເຈົ້າແບບວ່າຄິດໄດ້ຫັ້ນນະເນາະ, ລາອອກເຈົ້າກໍຫາລູກນ້ອງໃໝ່. ຖ້າເຈົ້າເປັນຄົນດີ ຖ້າເຈົ້າເງິນດີ ງານເຈົ້າດີ ມັນບໍ່ອຶດດອກລູກນ້ອງອະ. ຢ່າໄປທຳຮ້າຍຮ່າງກາຍເຂົາເລີຍ, ເຂົາກໍມີລູກ ມີພໍ່ມີແມ່, ເຂົາມາຫາເງິນຫາທອງເນາະ. ຜິດຖືກກໍວ່າໄປຕາມກົດໝາຍ, ບໍ່ແມ່ນຊິໃຊ້ຄວາມຮຸນແຮງແບບນີ້, ມັນບໍ່ແມ່ນນິໄສຂອງຄົນທີ່ມີການສຶກສາມາກພໍເນາະ. ຂ້ອຍກໍບໍ່ເຫັນດີນຳເດ້ເຮັດແບບນີ້. ມີຫຍັງກໍໃຫ້ໃຊ້ຄຳເວົ້າຄຳຈາ ໃຊ້ການຄຸຍກັນ ໂອ້ລົມກັນວ່າມັນຫຍັງມັນຜິດມັນຖືກ. ເຂົາບໍ່ພໍໃຈກໍໃຫ້ເຂົາອອກໄປ ລູກນ້ອງອະ, ຊິບັງຄັບໃຫ້ເຂົາຢູ່ມັນບໍ່ໄດ້. ກໍຝາກເຖິງໜ່ວຍງານທີ່ກ່ຽວຂ້ອງທາງຝັ່ງໄທເນາະ, ຢາກໃຫ້ເລື່ອງນີ້ຄວາມຈິງອອກມາສູ່ສາຍຕາໂຊຊຽວ, ຄືໂຊຊຽວຝັ່ງລາວເພິ່ນກໍເອົາລົງຂ່າວຫຼາຍໆເລື່ອງນີ້ເນາະ. ຄົນລາວຄືເຂົາກໍບໍ່ພໍໃຈແຫຼະ, ມາເຮັດແບບນີ້ມັນບໍ່ຖືກບໍ່ຕ້ອງເນາະ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄລິບຈາກອ້າຍຕົ້ນເດີພີ່ນ້ອງ. ອ້າຍຕົ້ນນີ້ເພິ່ນກໍເປັນຄົນລາວທີ່ເຂົ້າໄປເຮັດງານຢູ່ປະເທດໄທເນາະ, ໄປເຮັດງານດົນນັ້ນແຫຼະ, ກໍຄ່ອນຂ້າງຊິຮູ້ຂໍ້ກົດໝາຍຂອງປະເທດໄທ ແລ້ວກໍຄ່ອນຂ້າງຊິຮູ້ນິໄສໃຈຄໍຂອງຄົນໄທເນາະ. ບອກເລີຍວ່າທຸກຄົນຢູ່ໃນໂລກໃບນີ້ມີທັງດີແລະບໍ່ດີເນາະ, ເຮົາບໍ່ໄດ້ເໝົາລວມເນາະ. ໂດຍສ່ວນຕົວຂອງສາວຫຼ້ານີ້ຫາ ສາວຫຼ້າເຂົ້າໄປເຮັດງານຢູ່ໄທນີ້ເປັນເວລາ 10 ກວ່າປີເນາະພີ່ນ້ອງ. ສາວຫຼ້າບໍ່ເຄີຍເຈີເຖົ້າແກ່ທີ່ເອົາປຽບລູກນ້ອງ ຫຼືວ່າດ່າທໍລູກນ້ອງຫັ້ນນະ. ສາວຫຼ້າເຄີຍເຈີແຕ່ເຖົ້າແກ່ທີ່ແບບຮັກລູກນ້ອງເນາະ. ພ້ອມຊິສະໜັບສະໜູນລູກນ້ອງຫັ້ນນະ. ສາວຫຼ້າເຄີຍເຈີແຕ່ແບບນັ້ນເນາະ. ທຸກສິ່ງທຸກຢ່າງມັນກໍຂຶ້ນທັງນຳຕົວເຮົານຳຫັ້ນນະ. ຄືຢ່າງສາວຫຼ້ານີ້ກໍບອກເລີຍວ່າເປັນຄົນທີ່ເອົາໃຈໃສ່ງານ, ເປັນຄົນທີ່ຮຽນຮູ້ງານໄວ, ເປັນຄົນທີ່ມີຄວາມຮັບຜິດຊອບໃນໜ້າທີ່ການງານຂອງເຈົ້າຂອງເນາະ. ເຖົ້າແກ່ເພິ່ນກໍເລີຍບໍ່ໄດ້ມີອີ່ຫຍັງຕ້ອງມາຕຳໜິສາວຫຼ້າ ຫຼືວ່າມາດ່າສາວຫຼ້າຫັ້ນນະພີ່ນ້ອງ. ທຸກສິ່ງທຸກຢ່າງມັນກໍຂຶ້ນຢູ່ຕົວເຮົານຳຫັ້ນນະ ແລ້ວກໍທັງນີ້ທັງນັ້ນມັນກໍຂຶ້ນຢູ່ທີ່ຕົວເຖົ້າແກ່ນຳຫັ້ນນະພີ່ນ້ອງ ວ່າເຖົ້າແກ່ເປັນຄົນແບບໃດ, ເປັນຄົນອາລົມຮ້າຍບໍ່, ເປັນຄົນເຫັນແກ່ຕົວບໍ່, ເປັນຄົນແບບວ່າມັກດ່າມັກເວົ້າບໍ່ຫັ້ນນະພີ່ນ້ອງ. ຄືຢ່າງໜຸ່ມລາວຄົນນີ້ເພິ່ນກໍຕັດສິນໃຈຖືກເນາະ ຕາມທີ່ອ້າຍຕົ້ນເພິ່ນເວົ້າມາຫັ້ນແຫຼະ. ເພິ່ນບອກວ່າ ທາງເຖົ້າແກ່ນະກໍເປັນຄົນມັກຈົ່ມມັກດ່ານະ. ທາງໜຸ່ມລາວເພິ່ນກໍທົນບໍ່ໄຫວຫັ້ນນະ ເພິ່ນກໍເລີຍລາອອກຈາກເຖົ້າແກ່ເພື່ອໄປເຮັດງານທາງອື່ນຫັ້ນນະ. ເວົ້າແລ້ວກໍເປັນສິດຂອງແຮງງານເດ້ພີ່ນ້ອງ. ຖ້າຫາກວ່າເຂົາເຈົ້າຢູ່ນຳບໍ່ໄຫວ, ເຂົາເຈົ້າບໍ່ສາມາດຢູ່ໃນຈຸດໆນັ້ນໄດ້, ເຂົາເຈົ້າກໍມີຄວາມສາມາດລາອອກໄດ້ເນາະ. ເພາະວ່າເຂົາເຈົ້າບໍ່ສາມາດຊິຢູ່ເຮັດງານຢູ່ໃນຫັ້ນໄດ້ ເພາະວ່າຖືກກົດດັນບໍ່ ຫຼືວ່າງານໜັກເກີນໄປບໍ່ ຫຼືວ່າຖືກເອົາປຽບບໍ່ ອີ່ຫຍັງແບບນີ້ຫັ້ນນະ. ເພາະວ່າຕາມກົດໝາຍຂອງແຮງງານນະ ເພິ່ນກໍຄວບຄຸມແຮງງານຢູ່ແລ້ວຫັ້ນນະພີ່ນ້ອງ. ເພິ່ນບໍ່ໄດ້ແບບວ່າຜູກມັດວ່າເຈົ້າຕ້ອງຢູ່ນຳເຖົ້າແກ່ນີ້ ເຖິງຊິຖືກດ່າ ຖືກທຳຮ້າຍ ຫຼືວ່າແນວໃດກໍຕາມ ເຈົ້າຕ້ອງຢູ່ຫັ້ນນະ. ທາງກົດໝາຍໄທເພິ່ນກໍບໍ່ໄດ້ຜູກມັດແບບນັ້ນເນາະພີ່ນ້ອງ. ເພິ່ນກໍໃຫ້ສິດແຮງງານຄືກັນເນາະ. ຖ້າຫາກວ່າຖືກກົດຂີ່ຂົ່ມເຫງ ຖືກເອົາປຽບ ຫຼືວ່າຖືກດ່າທໍ ຫຼືວ່າຈັ່ງໃດ ກໍສາມາດປ່ຽນງານໄດ້ຫັ້ນນະພີ່ນ້ອງ. ທາງໜຸ່ມລາວເພິ່ນກໍຢູ່ບໍ່ໄດ້ຫັ້ນແຫຼະ ເພິ່ນກໍເລີຍລາອອກເນາະ. ລາອອກເພິ່ນກໍມີຂັ້ນມີຕອນເດ້ ບໍ່ແມ່ນຢູ່ຊື່ໆເພິ່ນກໍອອກໄປເລີຍເນາະ ເພິ່ນກໍໄປລາອອກຫັ້ນນະພີ່ນ້ອງ. ແຕ່ທາງເຖົ້າແກ່ກໍບໍ່ຮູ້ຄືກັນວ່າບໍ່ພໍໃຈຫຍັງ ຈັ່ງມາແບບລຸມທຳຮ້າຍທາງໜຸ່ມລາວຫັ້ນນະພີ່ນ້ອງ. ເຫັນແລ້ວ ແລ້ວກໍເປັນສິ່ງທີ່ຮຸນແຮງເນາະ ບໍ່ສົມຄວນເອົາແບບຢ່າງເນາະພີ່ນ້ອງເນາະ. ກໍຄືວ່າຫັ້ນແຫຼະພີ່ນ້ອງ ການເຮັດງານຫັ້ນນະພີ່ນ້ອງ ຖ້າຫາກວ່າມັນອຶດອັດໃຈແລ້ວ ມັນຢູ່ບໍ່ໄຫວແລ້ວ ເຮົາກໍຕ້ອງປ່ຽນເນາະພີ່ນ້ອງ ເພາະເຮົາຢູ່ແລ້ວເຮົາກໍບໍ່ມີຄວາມສຸກອີ່ຫຍັງປະມານນີ້ຫັ້ນນະ. ຄືຢ່າງອ້າຍຕົ້ນເພິ່ນເວົ້າຫັ້ນແຫຼະ ປະເທດໄທກໍເປັນປະເທດທີ່ມີຄືມີແປເນາະ ມີກົດໝາຍອີ່ຫຍັງແບບນີ້ ທາງເຈົ້າໜ້າທີ່ໄທເພິ່ນກໍບໍ່ປ່ອຍຜ່ານເລື່ອງນີ້ແນ່ນອນເນາະ. ກ່ຽວກັບເຫດການທີ່ເກີດຂຶ້ນເນາະພີ່ນ້ອງ ສາວຫຼ້າກໍໃນຖານະທີ່ເປັນຄົນລາວເນາະ ແລ້ວກໍເຄີຍເຂົ້າໄປເຮັດງານຢູ່ປະເທດໄທ ບອກເລີຍວ່າເຫັນແລ້ວກໍສະເທືອນໃຈຄືກັນຫັ້ນນະພີ່ນ້ອງ ກ່ຽວກັບເຫດການທີ່ເກີດຂຶ້ນຫັ້ນນະ. ບອກເລີຍວ່າທຸກຄົນບໍ່ຢາກເຈີເຫດການແບບນີ້ ທຸກຄົນຢາກຢູ່ປະເທດໄທແບບເໝາະໆແມະໆ ຢາກຫາເງິນສົ່ງບ້ານສົ່ງເມືອງຫັ້ນນະ ບໍ່ຢາກມີບັນຫາກັບໃຜແນ່ນອນຫັ້ນນະພີ່ນ້ອງ. ເຈີເຫດການແບບນີ້ກໍບອກເລີຍວ່າ ໂອ້ໂຫ ກະດຸເດືອດຢູ່ເນາະພີ່ນ້ອງ ເປັນແບບຢ່າງທີ່ບໍ່ດີເນາະ. ສາວຫຼ້າເຊື່ອເດ້ວ່າໂລກໂຊຊຽວທຸກມື້ນີ້ໄປໄວເນາະ ອີກບໍ່ດົນທາງເຈົ້າໜ້າທີ່ໄທເພິ່ນກະຊິເຫັນເຫດການນີ້ ແລ້ວກະລົງໄປຕວດສອບ ແລ້ວກະຫາຂໍ້ເທັດຈິງມາໃຫ້ພີ່ນ້ອງຊາວເນັດໄດ້ຮູ້ເນາະ. ແລະອີກຢ່າງກະຄົນໄທເພິ່ນກະເປັນຄົນທີ່ມັກຍຸຕິທຳຫັ້ນນະພີ່ນ້ອງ ເຂົາເຈົ້າຮັກຄວາມຍຸຕິທຳ ເຂົາເຈົ້າຮັກຄວາມຖືກຕ້ອງເນາະ. ຖ້າຫາກວ່າເຫດການນີ້ຄົນໄທເປັນຄົນຜິດ ສາວຫຼ້າເຊື່ອວ່າຄົນໄທທັງປະເທດບໍ່ເຂົ້າຂ້າງຝ່າຍນາຍຈ້າງແນ່ນອນຫັ້ນນະ. ເຂົາເຈົ້າພ້ອມຊິຊັບພອດຄົນລາວທີ່ຖືກກະທຳແນ່ນອນ. ເຮົາຕ້ອງຖ້າເບິ່ງພິສູດນຳກັນວ່າ ເລື່ອງລາວນີ້ມັນເປັນໄປເປັນມາແບບໃດເນາະ. ເຮົາຕ້ອງຟັງຄວາມສອງຝ່າຍນຳວ່າ ທາງຝ່າຍນາຍຈ້າງເພິ່ນມີເຫດຜົນແບບໃດເຖິງເຮັດກະທຳແບບນີ້ເນາະ, ທາງຝ່າຍລູກຈ້າງມີເຫດຜົນແບບໃດຫັ້ນນະພີ່ນ້ອງ. ເຮົາກໍຕ້ອງຟັງຄວາມສອງຝ່າຍ. ສຸດທ້າຍແລ້ວເນາະພີ່ນ້ອງ ບອກຕາມຕົງ ສາວຫຼ້າກໍບໍ່ສະໜັບສະໜູນກ່ຽວກັບຄວາມຮຸນແຮງເນາະ. ເຖິງຊິເກີດອີ່ຫຍັງຂຶ້ນກໍຕາມ ເຮົາສາມາດຄຸຍກັນໄດ້ ເວົ້າກັນໄດ້ຫັ້ນນະພີ່ນ້ອງ. ເຮົາບໍ່ຕ້ອງມາແບບທຳຮ້າຍກັນແບບນີ້ຫັ້ນນະພີ່ນ້ອງ. ເຫັນແລ້ວລະກໍຫົດຫູ່ ຄືຢ່າງສາວຫຼ້ານີ້ບອກເລີຍວ່າຫົດຫູ່ເດ້. ຖືກກັບໃຜກໍບໍ່ດີ ຖືກກັບໂຕເຮົາກໍບໍ່ດີ ຖືກກັບໂຕຄົນອື່ນກໍບໍ່ດີຫັ້ນນະ. ຖ້າຫາກວ່າເຮົາຄິດໄປວ່າ ຄົນທີ່ຖືກກະທຳນະຕອນນັ້ນນະ ເປັນລູກເປັນຫຼານເຮົາ ຫຼືວ່າເປັນຜົວເປັນເມຍເຮົາ ລະເຮົາຊິມີຄວາມຮູ້ສຶກແບບໃດຫັ້ນນະພີ່ນ້ອງ. ທຸກຄົນກໍມີຊີວິດຈິດໃຈເນາະພີ່ນ້ອງເນາະ. ເພາະສະນັ້ນເຮົາຄຸຍກັນດີກວ່າເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກໍເຊື່ອໃນສັກກະຍະພາບຂອງເຈົ້າໜ້າທີ່ໄທເນາະ ເພິ່ນບໍ່ປ່ອຍຜ່ານແນ່ນອນ. ສາວຫຼ້າເຊື່ອເຫຼືອເກີນວ່າອີກບໍ່ດົນເພິ່ນກໍຊິຫາຂໍ້ເທັດຈິງມາໃຫ້ພີ່ນ້ອງຊາວລາວ ແລະ ພີ່ນ້ອງຊາວໄທໄດ້ຮູ້ວ່າມັນເກີດຈາກຫຍັງເນາະ. ທັງນີ້ທັງນັ້ນ ສາວຫຼ້າກໍຂໍຝາກໃຫ້ທຸກຄົນແບບມີສະຕິເນາະ ໃນການໃຊ້ຄວາມຮຸນແຮງຫັ້ນນະພີ່ນ້ອງ. ມັນເປັນສິ່ງທີ່ບໍ່ດີ ມັນບໍ່ແມ່ນທາງອອກທີ່ດີເລີຍເນາະ ມັນມີແຕ່ຜົນເສຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.